ບາຍດີທ່ານຜູ້ຊົມ ເຈົ້າ ຂໍຕ້ອນຮັບທ່ານເຂົ້າສູ່ລາຍການສີສັນຕະຫຼາດລາວ. ມາພົບກັນແລ້ວສຳລັບວັນເສົານີ້ເນາະ ມາພົບກັບພວກເຮົາສອງຄົນ ໂນລີນ ແລະ ເອກກີ້ນັ້ນເອງ. ເຈົ້າ. ຢາກຮູ້ບໍ່ວ່າທີ່ນີ້ຍັງຄົງຮັກສາຄວາມມ່ວນ ຄວາມມັນ ຄວາມເຮຮາ ແມ່ນແລ້ວ ຄວາມໜ້າຕາດີ ຍັງບັນເທີງ ແລະກໍມີຄວາມສາລະເຊັ່ນເກົ່າເຊັ່ນເຄີຍທີ່ມາຝາກທ່ານຜູ້ຊົມ ແລະກໍໜ້າຕາດີວະນີ້. ໜ້າຕາດີເຈົ້າ. ເຖິງທີ່ໜ້າຕາດີໄດ້ກໍຂີ້ຮ້າຍ ເອກະລັກຂອງເຮົາ. ຕຸ້ຍກໍໜ້າຮັກ ເອກະລັກຂອງເຮົາ. ອັນນີ້ສະໂລແກນຂ້ອຍເນາະ ຈັບມືເນາະ ຄິດໄດ້ຈັ່ງໃດ ມີຈັບອີກແລ້ວທ່ານຜູ້ຊົມ ຈັບແລ້ວ. ເອົາລະ ເຈົ້າ ໃນທີ່ນີ້ເນາະ ພວກເຮົາຈະພາທ່ານຜູ້ຊົມນັ້ນໄປໃນໄລຍະທຳອິດ ກໍຄືໄລຍະຂອງສີສັນທຸລະກິດ ສ່ວນວ່າຈະເປັນບ່ອນໃດ ຕອນນີ້ພວກເຮົາໄປພັກກັນກ່ອນດີບໍ່ເອກ? ເອົາເປັນວ່າຈັ່ງຊີ້ເລີຍ ໄປພັກກັນກ່ອນ. ໄລຍະຕໍ່ໄປມາພົບກັນອີກເທື່ອໜຶ່ງ. ເຈົ້າ ໃນຕອນນີ້ເນາະ ພວກເຮົາກໍມາຢືນຢູ່ທີ່ໂຮງພິມ ເອີຍ ບໍ່ແມ່ນ ບໍລິສັດ ໂຮງພິມແມັກອອຟເຊັດເນາະ ທີ່ ເປັນແນວໃດ ອັນໂຮງພິມ ເພິ່ນພິມອີ່ຫຍັງໃນເກາະ ເພິ່ນພິມປະຕິທິນບໍ່ ຫຼື ຢາກຮູ້ແມ່ນບໍ່? ແມ່ນລະ ຄັນຢາກຮູ້ ເປັນວ່າມື້ໜຶ່ງພວກເຮົາສອງຄົນຈະພາທ່ານຜູ້ຊົມນັ້ນໄປສຳພາດຜູ້ຈັດການໂຮງພິມແມັກອອຟເຊັດເລີຍວ່າ ໂຮງພິມເພິ່ນນັ້ນໃຫ້ບໍລິການດ້ານໃດແດ່ເນາະ ຮັບພິມຫຍັງແດ່ວ່າຊັ້ນຊະ ພິມໜ້າເອກບໍ່ ພີ່ນ້ອງ ໃຈເອກບໍ່? ເອົາເປັນວ່າຕອນນີ້ນະ ພວກເຮົາສອງຄົນເຂົ້າໄປດ້ານໃນເລີຍເຈົ້າ ມາເລີຍ ຫາແນ່ ໄຂ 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 ມາເຈີກັນແມ່ເລີຍ ແຕນ ສະບາຍດີເຈົ້າ ຜູ້ຈັດການຢູ່ບໍ່? ຜູ້ຈັດການ ຫຼືວ່າເຈົ້າຂອງ ຢູ່ໃສ? ຊັ້ນເທິງ ຊັ້ນເທິງ ໄປ ຊັ້ນເທິງ ໄປເດີ. ອ່ະເນາະ ມາຕອນນີ້ ຢາກຮູ້ຕອນນີ້ເພິ່ນຢູ່ໃສ? ຢູ່ຫ້ອງ ໂອ້ ຕາຍ ກັບຕົກ ລະມາແຕ່ໂຕະກັບໝູຫ້ອຍໂຕະ ບໍ່ໄດ້ເດ້. ເຈົ້ານະ ເຮົາເຫັນຫ້ອງການເພິ່ນແລ້ວເນາະ ບໍ່ດຶງ ໂອ້ ຮູ້ສຶກວ່າບັນຍາກາດພາຍໃນນີ້ເຢັນອີ່ຫຼີເນາະ ເພາະວ່າມີແອຢູ່ຂ້າງຫຼັງ ຮູ້ສຶກວ່າໜາວໆ. ເຈົ້າ ເປັນວ່າຕອນນີ້ພວກເຮົາໄປຊອກຫາຜູ້ຈັດການຂອງບໍລິສັດເນາະ ຫຼືວ່າໂຮງພິມແມັກອອຟເຊັດເພິ່ນກ່ອນ ເພື່ອຈະຖາມເບິ່ງວ່າໂຮງພິມຂອງເພິ່ນນັ້ນເຮັດກ່ຽວກັບຫຍັງແດ່. ນຳພວກເຮົາມາເລີຍ ມາເລີຍ ເລີຍ. ຢ່າໆ ດຽວຟັງ ອັນນີ້ມັນເປັນອັນນັ້ນ ດຽວເຈົ້າຊິຍ່າງຕາມນະ ໄຂກ່ອນ ເຮົາຍູ້ຫຼືເຮົາດຶງ? ຍູ້ ເອີ ດຶງຊະ ເຢ້ເນາະ. ເຈົ້າ ໂອ້ ສະບາຍດີ ສະບາຍດີ ເຊີນນັ່ງເລີຍເນາະ ເຊີນນັ່ງເລີຍ ຕົກລົງບໍລິສັດເຮົາເນາະ. ເຈົ້າເນາະ ພວກເຮົາມາຈາກລາຍການສີສັນຕະຫຼາດລາວ ໃນໄລຍະຂອງສີສັນທຸລະກິດ. ຂ້າພະເຈົ້າຊື່ນາງ ຫຼອດແກ້ວ ວົງພະຈັນ ເຈົ້າ ເປັນຜູ້ຈັດການຂອງໂຮງພິມແມັກອອຟເຊັດເຈົ້າ. ເຈົ້າ ຜູ້ຈັດການເດີເນາະ ໃຜທີ່ວ່າສົນໃຈຕິດຕໍ່ເພິ່ນໄດ້ ດຽວເພິ່ນແຈກເບີ. ຫາຄູ່ ພວກເຮົາໄດ້ກາຍມາທາງນີ້ ກໍເລີຍເຫັນທາງໂຮງພິມຂອງພວກເຮົາ ເລີຍມີຄວາມສົນໃຈວ່າ ປັດຈຸບັນນີ້ໂຮງພິມຂອງພວກເຮົາ ໃຫ້ບໍລິການອີ່ຫຍັງແດ່ ເພິ່ນຮັບພິມອີ່ຫຍັງແດ່ເຈົ້າ ສຳລັບໂຮງພິມເຮົາ. ເຈົ້າ ສະເພາະໂຮງພິມຂອງພວກເຮົາແມ່ນຮັບບໍລິການສິ່ງພິມທຸກຊະນິດເລີຍເນາະເຈົ້າ. ທຸກຢ່າງເລີຍແມ່ນບໍ່ເຈົ້າ? ແລ້ວແຕ່ລູກຄ້າທີ່ຈະສັ່ງມາແມ່ນບໍ່? ແມ່ນແລ້ວ. ໂດຍສະເພາະທີ່ວ່າ ໂອ້ຍ ຂ້ອຍຢາກເຮັດແບບນີ້ເດີ ແບບພວກໃບປິວ ບົວຊົ່ວ ແຜ່ນຜ້າ ປະຕິທິນ ກ່ຽວກັບສື່ສິ່ງພິມແມ່ນເຮົາສາມາດເຮັດໄດ້ເບິດແມ່ນບໍ່? ແມ່ນແລ້ວ. ພວກນາມບອກນາມບັດ ໃຜທີ່ວ່າສົນໃຈ ສາມາດຕອບສະໜອງ ໄດ້ ດຽວເຮົາໃສ່ເພິ່ນເຮັດນາມບັດໃຫ້ຟຣີ. ເຈົ້າ. ແລ້ວອັນໂຮງພິມເຮົານີ້ຕັ້ງມາໄດ້ດົນແລ້ວບໍ່ ຫຼືວ່າປີໃດຕອນນີ້? ສະເພາະໂຮງພິມຂອງພວກເຮົາແມ່ນຕັ້ງມາໄດ້ປະມານ 14 ປີແລ້ວເຈົ້າ. ໂອ້ ເຈົ້າ ສ່ຳອາຍຸເອກເລີຍເນາະເຈົ້າ. ອີກເຄິ່ງໜຶ່ງມັນຝາກທະນາຄານ. ວ່າເພິ່ນຫຼາຍເທົ່າແລ້ວ 14 ປີນີ້. ແລ້ວສ່ວນໃຫຍ່ລູກຄ້າທີ່ມາໃຊ້ບໍລິການຢູ່ໂຮງພິມເຮົາເປັນລູກຄ້າປະເພດໃດ? ແບບເປັນອົງກອນບໍ່ ຫຼືວ່າເປັນອົງການສາກົນ ຫຼືວ່າເປັນບໍລິສັດຫ້າງຮ້ານຈັ່ງໃດທີ່ວ່າມາໃຊ້ບໍລິການຢູ່ໂຮງພິມເຮົາ? ສະເພາະລູກຄ້າທົ່ວໄປປົກກະຕິແລ້ວຈະແມ່ນພວກອົງກອນ ຫຼືວ່າອົງການຂອງລັດຫັ້ນນະ. ເຈົ້າ. ແລ້ວກະນິຕິບຸກຄົນ ລູກຄ້າທົ່ວໄປປົກກະຕິ. ພວກບໍລິສັດອີ່ຫຍັງກໍ ແມ່ນ. ໃຜທີ່ວ່າສົນໃຈກ່ຽວກັບພິມວ່າຊີ້ຊະ ເຈົ້າ ພວກໃບບົງໃບບິນອີ່ຫຍັງຕ່າງໆ ເຮົາກໍເຮັດໄດ້ໃຫ້ໄດ້ເບິດໝົດໃນທີ່ນີ້. ເຈົ້າ ແມ່ນລະ. ເຈົ້າ ໂອ້ ເນາະ ສາມາດຕິດຕໍ່ມາໄດ້ເດີທີ່ບໍລິສັດ ແມັກອອຟເຊັດ ໂຮງພິມແມັກອອຟເຊັດນັ້ນເອງ. ເຈົ້າ. ມື້ໜ້າຊິພິມໜ້າເອກໃຫ້ຫຼໍ່ໆ ແລ້ວມາຕິດໃສ່ຄືນນະ. ອັນເທື່ອນີ້ຂີ້ຮ້າຍບໍ່? ແລະສົມມຸດອັນນັ້ນຄືຢູ່ໂຮງພິມເຮົາເນາະ ແບບວ່າຄືປະເພດໃບປິວເນາະ ຍົກຕົວຢ່າງວ່າປະເພດໃບປິວນີ້ ເຈົ້າ ລາຄາທີ່ເຮົາມາໃຊ້ບໍລິການ ຫຼືວ່າເຮົາເກັບກັບລູກຄ້ານີ້ ເລີ່ມຕົ້ນປະມານຈັກກີບ? ຂຶ້ນຕາມກັບຈຳນວນເຈົ້າ. ໂອ້ ໝາຍເຖິງວ່າລາຄາຂຶ້ນກັບຈຳນວນທີ່ເຮົາຈະພິມອອກໄປບໍ່? ຄັນວ່າພິມໜ້ອຍ ລາຄາອາດຈະສູງໜ້ອຍໜຶ່ງ ຄັນວ່າພິມຫຼາຍ ລາຄາກໍຕ່ຳລົງ ຖືກລົງຈັ່ງຊີ້ເນາະ. ຖືກລົງ. ເຈົ້າ. ເຈົ້າ ແລະເຫັນມື້ກີ້ນີ້ເຫັນມີໂປຣໂມຊັນຂອງພິມນາມບັດປັດຈຸບັນນີ້ແມ່ນບໍ່? ແມ່ນລະ. ເຈົ້າ ອັນນ່ະ ພິມຈັ່ງໃດ ລາຄາຈັ່ງໃດ ຕົວພິມນາມບັດ? ໂປຣໂມຊັນປົກກະຕິຈະເປັນລາຄາລະ 100,000 ກີບເນາະ. ເຈົ້າ. ໂດຍ. ໂປຣໂມຊັນລາຄາ 100,000 ກີບກໍຄືແບບໄດ້ຈັກໃບຕົວນີ້? ຕົວນີ້ 100 ໃບ ເພາະຕົວນີ້ມີໂປຣໂມຊັນກັນເບິ່ງ 40,000 ກີບເຈົ້າ. 40,000 ກີບເນາະ ຫຼຸດຫຼາຍກວ່າ 50% ອີກ. ເຂົ້າມາເລີຍເນາະ ທີ່ບໍລິສັດແມັກອອຟເຊັດຂອງເຮົາ ເຈົ້າ ວ່າມີໂປຣໂມຊັນໃຫ້ກັບທ່ານຜູ້ຊົມນຳອີກເນາະ ສຳລັບທ່ານໃດທີ່ວ່າເປັນລູກຄ້ານະ. ເຈົ້າ ແລ້ວຄືປັດຈຸບັນນີ້ລູກຄ້າຂອງພວກເຮົານີ້ຖືວ່າຫຼາຍແມ່ນບໍ່? ແມ່ນລະ ຫຼາຍ ເພາະຊ່ວງນີ້ເປັນຊ່ວງທ້າຍປີນະເຈົ້າ ແລ້ວຈະມີໂປຣໂມຊັນໃບປິວອີກເຈົ້າ. ກໍຖືວ່າທາງບໍລິສັດເຮົານີ້ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ແມ່ນແລ້ວ. ເຈົ້າ ປັດຈຸບັນນີ້ມີໂປຣໂມຊັນຫຍັງແດ່? ດຽວບອກກັບທ່ານຜູ້ຊົມ ຫຼືວ່າເຈົ້າ ຫ້າງຮ້ານທີ່ເຂົາເຈົ້າສົນໃຈຢາກມາໃຊ້ບໍລິການ. ມີໂປຣໂມຊັນພິມໃບປິວສະເພາະທ້າຍປີເນາະ ໃບ ຢູ່ ສະເພາະ 1000 ຂຶ້ນໄປ A4 ສາມພັບ ໃບລະ 1000 ກີບເຈົ້າ. ໂອ້ ໃບລະ 1000 ກີບ A4 ສາມພັບ. ເຈົ້າ ໂດຍ ໂອ້ ເພາະປົກກະຕິໃບລະ 1800 ກີບເຈົ້າ. ໂອ້ ສະເພາະແຕ່ເປັນ A4 ແມ່ນບໍ່ ທີ່ວ່າມີໂຊ ເຈົ້າ ໂອ້ ເຈົ້າ ໃຜທີ່ວ່າສົນໃຈເນາະ ຫຼືວ່າໃຜທີ່ຕ້ອງການຢາກມາໃຊ້ບໍລິການ ອາດຈະທ້າຍປີມີການພິມປະຕິທິນບໍ່ ຈັ່ງຊີ້ ໃບປິວ ບົວຊົ່ວ ຫຼືວ່າເປັນປຶ້ມເນາະ ນາມບັດແບບຊີ້ເນາະ. ແມ່ນແລ້ວ. ຮູ້ສຶກວ່າ ໂອ້ຍ ຊ່ວງນີ້ນະ ຂ້ອຍໄປເຮັດນາມບັດແລ້ວແບບ ໂອ້ ແບບມັນຮູ້ສຶກວ່າແພງຂຶ້ນເນາະ ບໍ່ຄັກຈັ່ງຊີ້ເນາະ. ບໍ່ຢາກຈະມີບ່ອນໃດທີ່ວ່າມີໂປຣໂມຊັນ ສາມາດມາໄດ້ທີ່ບໍລິສັດ Max Offset ຂອງພວກເຮົາເນາະ ຈະມີໂປຣໂມຊັນໃຫ້ກັບທ່ານຢ່າງແນ່ນອນ. ແລ້ວຕົວນີ້ໃນທີ່ນີ້ຄື ຍົກຕົວຢ່າງວ່າແບບວ່າລູກຄ້າທີ່ອອກແບບບໍ່ເປັນຈັ່ງຊີ້ ທາງໂຮງພິມເຮົາສາມາດອອກແບບໃຫ້ກັບລູກຄ້າເຮົາໄດ້ບໍ່ ແບບວ່າເຂົາເຈົ້າຕ້ອງການຈັ່ງຊີ້ນະ? ເຈົ້າ ໄດ້ເຈົ້າ. ໄດ້ຄືກັນແມ່ນບໍ່? ໂດຍ ແມ່ນແຫຼະ ລາຄາພວກເຮົາຈະໄລ່ລາຄາຕາມຄ່າອອກແບບເລີຍ ໄລ່ລວມໃສ່ກັນເລີຍ ລາຄາ ເຈົ້າ ພິມນັ້ນລະ. ເຈົ້າ ເປັນກັນເອງເດີ ບອກມັນກ່ອນ ຂຽວມາເນາະ. ເອົາເປັນວ່າໃນຕອນນີ້ທ່ານຜູ້ຊົມ ຫຼືວ່າບໍລິສັດໃດທີ່ກຳລັງຊົມລາຍການຂອງພວກເຮົາຢູ່ ບາງເທື່ອສົນໃຈກ່ຽວກັບ ຫຼືວ່າໂຮງພິມ Max Offset ເຮົາເນາະ ເຈົ້າ ແຕ່ເພິ່ນບໍ່ຮູ້ສະຖານທີ່ ດຽວໃຫ້ທາງຫຼອດແກ້ວແນະນຳເລີຍວ່າ ສະເພາະລູກຄ້າທີ່ສົນໃຈມາໃຊ້ບໍລິການຂອງໂຮງພິມຂອງພວກເຮົາເນາະ ໂຮງພິມຂອງພວກເຮົາຕັ້ງຢູ່ບ້ານຮ່ອງໄກ່ແກ້ວເຈົ້າ ຖະໜົນຮ່ອງໄກ່ແກ້ວເຈົ້າ ເມືອງຈັນທະບູລີ ນະຄອນຫຼວງວຽງຈັນເຈົ້າ. ເຈົ້າ ຫຼືວ່າ ໃກ້ໆກັບພັດຕາຄານແມ່ນບໍ່? ແມ່ນແລ້ວ ໃກ້ໆກັບພັດຕາຄານຊ້າງເຜືອກເຈົ້າ. ໂອ້ ກໍຖືວ່າແຖວບ້ານ ມາໂລດ ແຖວບ້ານເອງບໍ່ ມາໂລດເນາະ ເພິ່ນຈະມີປ້າຍບອກເລີຍ. ແລ້ວເບີໂທຕິດຕໍ່ທາງອັນໂຮງພິມເຮົາ? ໂດຍ ຕິດຕໍ່ເບີຕັ້ງໂຕະແມ່ນ 265338 ເຈົ້າ. ໂອ້ 265338 ໂທຫາໄດ້. ໂດຍ ແມ່ນແລ້ວ ຫຼືວ່າໂທເຂົ້າເບີມືຖືເລີຍກໍໄດ້ເຈົ້າ 7500050 ເຈົ້າ. 75000 ແມ່ນແລ້ວ. ບໍ່ໄດ້ບອກເລກເດີ. ໂຮງພິມເຮົານີ້ເຮັດວຽກມື້ວັນຈັນຮອດມື້ວັນ ເສົາ. ໂອ້ ສາມາດມາໄດ້ ເພາະວ່າບາງບ່ອນອາດຈະບໍ່ມີເວລາມື້ປົກກະຕິເນາະ ວັນເສົາກໍສາມາດມາປຶກສາເພິ່ນໄດ້ວ່າຕ້ອງການຢາກພິມແນວໃດ ແລ້ວກໍອອກແບບຈັ່ງໃດ ເພິ່ນກໍສາມາດໃຫ້ຄຳປຶກສານຳອີກເນາະ ໂດຍບໍ່ເສຍຄ່າຄຳປຶກສາເດີ ວ່າຊັ້ນຊະ. ຖືກຕ້ອງນະ. ເອົາເປັນວ່າໃນຕອນນີ້ເນາະ ພວກເຮົາຈະພາທ່ານຜູ້ຊົມນັ້ນໄປເບິ່ງໂຮງງານຂອງເພິ່ນ ວິທີການເຮັດຈັ່ງໃດວ່າຊີ້ຊະ. ເຈົ້າ ເຈົ້າເນາະ ເມື່ອກີ້ນີ້ກໍຖືວ່າພວກເຮົາພາທ່ານຜູ້ຊົມນັ້ນໄປທີ່ໂຮງພິມ Max Offset ວ່າຊິຝາກເນື້ອຝາກໂຕໃຫ້ເອກ ເຈົ້າ ໄປເຮັດເປັນພະນັກງານຢູ່ຫັ້ນເນາະ ເພື່ອຈະໄດ້ເງິນນ້ຳຄຳເດືອນ ແລ້ວກໍຊື້ຂະໜົມຂະເໜັມ ຊື້ນ້ຳ ຊື້ເສື້ອ ຊື້ຜ້າ. ເບິ່ງຈັກການນຸ່ງໂຕໃນມື້ນີ້ ຫາກໍເລີກວຽກເລີກງານມາໄດ້ນີ້ເນາະ. ເຈົ້າ ສຳລັບ Max Offset ຂອງພວກເຮົານະ ແມ່ນຈະຢູ່ອ້ອມທາງຫຼັງຂອງພັດຕາຄານຊ້າງເຜືອກ. ອໍ ໃຜທີ່ວ່າມີງານພິມພວກໃບປິວ ເຈົ້າ ໂປສເຕີ ຫຼືວ່າເປັນປຶ້ມ ຫຼືວ່າເປັນ ແມ່ນແລ້ວ ວາລະສອກວາລະສານ ທີ່ສາມາດຕິດຕໍ່ພົວພັນເພິ່ນໄດ້ເນາະ. ສຳລັບ Max Offset Max Offset ເນາະ ຕິດຕາມໄດ້ເນາະ ໄປໄດ້ ໂທຫາໄດ້ເນາະ. ອ່ະ ສຳລັບຕອນນີ້ ໄປພັກກັນກ່ອນອີກໄລຍະໜຶ່ງເນາະ ແລະຕໍ່ໄປພວກເຮົາຈະພາທ່ານຜູ້ຊົມນັ້ນໄປທີ່ໄລຍະຂອງສີສັນ ແຟຊັນ. ເອົາເປັນວ່າຕອນນີ້ໄປພັກກັນກ່ອນ. ເຈົ້າເນາະ ໄລຍະນີ້ກໍເປັນອີກໄລຍະໜຶ່ງທີ່ມາພົບກັບເຮົາສອງຄົນ. ເອກເຮັດຫຍັງ? ຢູ່ຕັງຢາກມານັ່ງໃກ້ຄົນຂີ້ຮ້າຍ. ວ່າຈະແມ່ນ ເອີນະ ຟັງຜິດ ເມື່ອກີ້ຄິດວ່າຢາກມາໃກ້ຄົນງາມ. ຂີ້ຮ້າຍທັນທີກໍວ່າໃຄ. ເຈົ້າ ກັບມາໄລຍະນີ້ກໍເປັນໄລຍະຂອງ ສີສັນແຟຊັນ ແຟຊັນຫຼາກສະໄຕແນ່ນອນ. ມື້ນີ້ຊິໃຫ້ທ່ານຜູ້ຊົມນັ້ນໄດ້ໄປຮູ້ກ່ຽວກັບຜ້າໄໝມື້ນີ້ນະ. ແມ່ນແລ້ວ ເພາະອາທິດແລ້ວນີ້ພາໄປກ່ຽວກັບເລື່ອງຂອງໄວລຸ້ນ ໄວໜຸ່ມເນາະ ແຕ່ວ່າໃນອາທິດນີ້ກໍໄວໜຸ່ມໄວລຸ້ນ ຫຼືວ່າໄວກາງຄົນ ຜູ້ໃດກໍແລ້ວແຕ່ທີ່ວ່າມັກສວມໃສ່ປະເພດຜ້າໄໝລາວ ເປັນຝ້າຍລາວ ເປັນຫຍັງຕ່າງໆ ທີ່ສາມາດສວມໃສ່ໄດ້. ເອົາເປັນວ່າໃນຕອນນີ້ພວກເຮົາສອງຄົນຈະພາທ່ານຜູ້ຊົມນັ້ນໄປຮ້ານແຟຊັນຜ້າໄໝລາວ ດັ່ງທີ່ເວົ້າໄປແລ້ວເນາະ. ແມ່ນແລ້ວ ເຊິ່ງວ່າຮ້ານນີ້ບໍ່ໄດ້ໃກ້ ແລ້ວກໍບໍ່ໄດ້ໄກ. ແບບໃດບໍ່ໄດ້ໃກ້ບໍ່ໄດ້ໄກນີ້? ຫາກິນແບບງ່າຍໆ ຢູ່ໃກ້ໂຕເຮົານີ້ແຫຼະ. ລຸກກັບພວກເຮົາສອງຄົນໄປເລີຍໃນຕອນນີ້ ພາທ່ານຜູ້ຊົມນັ້ນໄປ. ກໍງົງຢູ່ໃສວ່າ ໂອ້ my god ໂອ້ impossible ເປັນໄປບໍ່ໄດ້ນະ. ເຈົ້າ ສະບາຍດີ ພວກເຮົາມາຈາກລາຍການສີສັນຕະຫຼາດລາວເນາະ ໃນໄລຍະຂອງສີສັນແຟຊັນ. ດີໃຈເດີລູກ ໄດ້ມາຮ້ານແມ່ນະ. ເຈົ້າ ຮ້ານນີ້ແມ່ນຮ້ານຜ້າໄໝລາຍລາວ ຊື່ຈັນທອນ ແລະເປັນຜ້າໄໝທີ່ແມ່ຄໍເລັກເຕີມາໄວ້ດົນ ເອີ້ນວ່າດົນແລ້ວ ແລະກໍເປັນຮ້ອຍໆປີກໍມີ ເປັນຜ້າໄໝທີ່ເກົ່າແກ່ທີ່ສຸດ ທີ່ປະເທດອັນ ສ່ວນຫຼາຍເພິ່ນກໍຈະມັກມາເອົາຢູ່ທີ່ນີ້ ພວກຕ່າງປະເທດຕ່າງໆມາຊື້ນີ້. ເຈົ້າ ແລະຈາກນັ້ນແມ່ກໍໃຫ້ພວກປະຊາຊົນຜູ້ທີ່ເຂົາທຸກຍາກ ແລ້ວເອົາແບບລາຍໄປເຮັດເກັບ ແລ້ວກໍເອົາມາຂາຍໃຫ້ແມ່ ແລ້ວກໍແມ່ສົ່ງເສີມພວກຄົນທຸກຍາກທີ່ຢູ່ ເຂົາເຈົ້າທີ່ບໍ່ມີວຽກ ບໍ່ມີວຽກເຮັດງານທຳ. ແມ່ນແລ້ວ. ເຈົ້າ ເຈົ້າ ຮ້ານແມ່ ແມ່ຈັນທອນ. ແມ່ຈັນທອນ ແມ່ຈັນທອນ ເຈົ້າ ແມ່ນແລ້ວ ຜ້າໄໝລາຍລາວ. ເຈົ້າ ເຊິ່ງວ່າຮ້ານຂອງແມ່ຈັນທອນນີ້ແມ່ນ ຂໍອະນຸຍາດເວົ້າເລີຍເນາະ ຕັ້ງຢູ່ຕໍ່ໜ້າກັບທະນາຄານພັດທະນາລາວ ຫຼືວ່າບ່ອນຈຳປາກາເຟເນາະ ຢູ່ທີ່ຕະຫຼາດເຊົ້າ ຫຼືວ່າຕັ້ງຢູ່ໃນໃຈເອກເນາະ. ເຈົ້າ ດຽວຂໍຖາມແມ່ໜ້ອຍໜຶ່ງວ່າ ຮ້ານຂອງເຮົານີ້ຄືສັງເກດເຫັນເນາະ ມັນຈະມີປະເພດພວກໄໝມ່ອນ ແລ້ວກະສິ້ນໄໝແມ່ນບໍ່? ມີສິ້ນໄໝ ຊຸດເຈົ້າພາບ ຊຸດແຕ່ງງານກໍມີ ເຈົ້າ ແຕ່ວ່າຢາກໄດ້ແບບໃດເຮົາກໍຄົ້ນໃຫ້ ເພາະມັນຫຼາຍ ມັນຫຼາຍອີ່ຫຼີແມ່ນແຫຼະ. ເຈົ້າ ມັນຫຼາຍອີ່ຫຼີເນາະ. ແລ້ວສົມມຸດວ່າທ່ານຜູ້ຊົມທີ່ກຳລັງຊົມຢູ່ ເພາະໄລຍະນີ້ແມ່ນໄລຍະອອກພັນສາແລ້ວວ່າຊັ້ນຊະ ແນ່ນອນງານດອງຊິສູ່ເຂົ້າສູ່ຂວັນ ເຂົາເຈົ້າຢາກໄດ້ເປັນຊຸດຫຼາຍໆ ໃຫ້ເຈົ້າພາບແບບຫຼາຍໆຄົນ ທີ່ເຮົາກໍສາມາດຕອບສະໜອງໄດ້ບໍ່ແມ່? ໄດ້. ເຈົ້າ ແລ້ວສົມມຸດວ່າເຂົາເຈົ້າຢາກໂທມາຫາແມ່ສັ່ງມັນກ່ອນນີ້ ສາມາດໂທໄດ້ເບີໃດ? ເຈົ້າ ດຽວໃຫ້ແມ່ບອກທ່ານຜູ້ຊົມມັນກ່ອນ ເບີໃດ? ເນາະ ເພື່ອທ່ານຜູ້ຊົມຢາກຈະຕິດຕໍ່ຫາ ເຈົ້າ. 77607600. 77607600. ບໍ່ແມ່ນເລກອອກເດີທ່ານຜູ້ຊົມ. ແມ່ນແລ້ວ ສາມາດໂທຫາແມ່ຈັນທອນເພິ່ນໄດ້ວ່າ ຢາກໄດ້ສິ້ນໄປງານດອງ ຫຼືວ່າຈະເປັນເຈົ້າສາວກໍໄດ້ ຫຼືວ່າເປັນເຈົ້າພາບກໍໄດ້ ແມ່ນແລ້ວ. ອັນນີ້ຈະເປັນສີບົວ ສີສັນສົດໃສເນາະ. ສີສົດໃສ. ມີຫຼາກຫຼາຍສີສັນ. ເຈົ້າເນາະ ທຽບກັບໜ້າເອື້ອຍໂນລີມາບໍ່ສົດໃສເລີຍເນາະ ເຈົ້າ. ຂອບໃຈຫຼາຍໆເນາະແມ່ເນາະ. ເຈົ້າ ແລະນອກເໜືອຈາກນັ້ນເພິ່ນກໍຍັງມີພວກຜ້າບ່ຽງແບບ ຜ້າພັນຄໍ ຜ້າພັນຄໍ ແມ່ນແລ້ວ. ຜ້າບ່ຽງຊຸດເຈົ້າສາວ ບໍ່ ຜ້າບ່ຽງອັນຊາຍ ຜ້າຫຍັງມີເບິດທຸກຢ່າງ. ອັນນີ້ແມ່ນຜ້າພັນຄໍເນາະ. ຜ້າບ່ຽງ. ຜ້າບ່ຽງກໍໄດ້. ຜ້າບ່ຽງ ແລະຜ້າຜູກຄໍເດ້? ຜ້າຜູກຄໍ. ເອີ ໂອ້ ພໍດີເຂົ້າກັບເສື້ອພິທີກອນເລີຍທ່ານຜູ້ຊົມເນາະ. ງາມ ໜ້າຮັກເວີຍ. ແລ້ວຍັງມີພວກປະເພດຜ້າທີ່ວ່າ ຜ້າຕັດເສື້ອ. ຕັດເສື້ອ. ນີ້ ອັນນີ້ຈະເປັນຂະໜາດແມ່ນບໍ່? ອັນນີ້ເຂົາຂຽນໄວ້ປະມານ 1 ແມັດເຄິ່ງ ຕັດເສື້ອໄດ້. ຕັດໄດ້ແມ່ນບໍ່? ແມ່ນແລ້ວ. ເປັນປະເພດເສື້ອທີ່ວ່າເປັນຜ້າໄໝອີ່ຫຍັງຈັ່ງຊີ້. ແມ່ນແລ້ວ. ໄປດອງບໍ່ ໄປສູ່ຂວັນບໍ່. ເຈົ້າ. ໝາຍຄວາມວ່າໃຜທີ່ຕ້ອງການຢາກອອກງານແບບມາຫາແມ່ຈັນທອນເລີຍ ຄົບເຊັດເນາະ ທັງແຕ່ຜ້າບ່ຽງ ເສື້ອໄໝ ຜ້າໄໝ. ໂອ້ ຫຼາຍອີ່ຫຼີເນາະ. ໂອ້ ມີຄົບທຸກຢ່າງ ຜູ້ຊາຍກໍມີ ຜູ້ຍິງກໍມີ. ອັນນີ້ແມ່ນໂຕທາງເທິງຫ້ອຍ ອັນນີ້ແມ່ນສຳເລັດຮູບແລ້ວແມ່ນບໍ່ນີ້? ບໍ່ ອັນນີ້ ເຮັດເປັນຊຸດແບບວ່າເຈົ້າພາບກໍໄດ້ ແຕ່ງງານກໍໄດ້ ເຈົ້າສາວກໍໄດ້. ແມ່ ຄືຊຸດປະເພດເຈົ້າສາວຈັ່ງຊີ້ແມ່ນ ອີ່ແມ່ຂາຍຊຸດໜຶ່ງຈັກກີບ? 5 ລ້ານ. ໂອ້ ກະຖືວ່າບໍ່ແພງເນາະ. 5 ລ້ານກີບ. ໂດຍໆ. ເພາະວ່າເຂົາເຈົ້າຕ່ຳລະອຽດ. ເຈົ້າ ແມ່ນແລ້ວ. ແລ້ວກໍມີຫຼາກຫຼາຍລາຄາ ຫຼາກຫຼາຍລຸ້ນ ໃຜທີ່ວ່າສົນໃຈ. ມີຫຼາຍລຸ້ນ ລາຄາຖືກກໍມີ ປະມານ 2 ລ້ານປາຍກໍມີ. ໂດຍ ໂດຍ. ເນາະ. ເຈົ້າ ຖ້າຫາກວ່າທ່ານໃດທີ່ວ່າຢາກຈະມາຊື້ໃນຮ້ານຂອງແມ່ເນາະ ພິເສດເລີຍເນາະ ຖ້າຫາກວ່າຮັບຊົມຈາກທາງລາຍການຂອງເຮົາແມ່ນບໍ່ເອື້ອຍໂນລີ? ເຈົ້າ ເອົາເປັນວ່າໃນຕອນນີ້ພວກເຮົາຈະພາທ່ານຜູ້ຊົມນັ້ນເລາະຮ້ານແມ່ຈັນທອນກ່ອນວ່າ. You wake me from this bad dream. I'm going down, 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 down. And I just can't believe my first love won't be around. And I'm like, baby, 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 oh, like, baby, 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 no, like, baby, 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 oh, thought you'd always be mine. ເຈົ້າເນາະ ໃນຕອນນີ້ພວກເຮົາເຂົ້າມາຢູ່ໃນຮ້ານທີ່ ເຈົ້າ ແມ່ຈັນທອນເພິ່ນແນະນຳຕື່ມອີກກ່ຽວກັບສິ້ນທີ່ວ່າມັນເປັນຈຸດເດັ່ນ ແລ້ວກໍຫຼາຍໆຄົນທີ່ມັກ ແມ່ນບໍ່ແມ່? ແມ່ນແລ້ວ. ເຈົ້າ ອັນນີ້ແມ່ນສິ້ນຫຍັງໂຕນີ້ເຈົ້າ? ສິ້ນໄໝມ່ອນ ຈະເປັນມັດໝີ່ ແລ້ວກໍມີຈົກດອກພ້ອມ ແລ້ວກໍເປັນລັກສະນະເຮັດຍາກ ແລ້ວຄົນກໍມັກ ມັນອ່ອນ ມັນນຸ່ງໄດ້ດີຫຼາຍ. ໂອ້ ເຈົ້າ ແລ້ວເປັນລາຍ ລາຍໂບລານ. ໂອ້ ໂດຍ ອັນນີ້ແມ່ນໄໝມ່ອນຊຳເໜືອເລີຍແມ່ນບໍ່? ຊຳເໜືອເລີຍ. ເຈົ້າ ໂຕນີ້ລາຄາຈັກກີບແມ່ໂຕນີ້? 3 ລ້ານກີບ. 3 ລ້ານກີບ ໃຜທີ່ວ່າສົນໃຈສາມາດມາຫາເພິ່ນໄດ້ເນາະ. ແມ່ນແລ້ວ. ເອ ຊື້ໃຫ້ແດ່ພື້ນ. ເຈົ້າ ຊື້ໃຫ້ແດ່ວ່າຊັ້ນ. ແລ້ວເມື່ອກີ້ນີ້ພວກເຮົາເວົ້າໄປເນາະ ດຽວ ນີ້ໆ ໂດຍສະເພາະຜ້າແນວນີ້ເນາະ ເຈົ້າພາບ ແລ້ວກໍແຕ່ງງານດ້ວຍ. ສຸຂະພາບເຈົ້າງາມ. ອັນນີ້ອັບເດດລາຄານີ້ແມ່? 3 ລ້ານກີບ ປະມານ 3 ລ້ານກີບຄືກັນເນາະ ເປັນໄໝໂຕນີ້. ອັນນີ້ພື້ນດຽວ. ກໍຖືວ່າບໍ່ແພງ ລາຄາເປັນກັນເອງເນາະ. ເຈົ້າ ມັນມີຜ້າບ່ຽງອີກພ້ອມ. ມີຜ້າບ່ຽງພ້ອມ. ແລ້ວເນາະ ເຈົ້າ ຄົບຊຸດເລີຍເຈົ້າ. ແລ້ວໃຜທີ່ວ່າສົນໃຈ ບາງເທື່ອເນາະ ໃຜທີ່ວ່າຕ້ອງການຢາກໄດ້ຜ້າທີ່ວ່າໄປປະດັບຢູ່ເຮືອນກໍໄດ້. ເຈົ້າ. ແຕ່ງບ້ານ. ແມ່ນແຫຼະ ເຈົ້າ. ແຕ່ງບ້ານອັນນີ້ນະ. ໂດຍ ໄປຫ້ອຍໃສ່ທາງຝາ ໃສ່ປູໂຕະກໍໄດ້. ເອົາປູໜ້າເອື້ອຍໂນລີກໍໄດ້. ຜ້າບ່ຽງກໍໄດ້ ອັນນີ້ນະ. ໂດຍ ໂຕນີ້ຈັກກີບນີ້ແມ່ໂຕນີ້? ລ້ານ 2 ໂຕນີ້. ໂອ້ ໂດຍ ເຈົ້າ ຈົກເບິດຜືນເລີຍທ່ານຜູ້ຊົມ. ຖ້າຫາກວ່າເພໂຕນີ້ນີ້ ເວລາເພິ່ນເຮັດນີ້ ເພິ່ນຈະ ອັນ ຂໍອະນຸຍາດດົນປານໃດ? ປະມານ ເຈົ້າ 3 ອາທິດ. 3 ອາທິດ. ໂອ້ ກໍຖືວ່າເດືອນໜຶ່ງເນາະ. 3 ອາທິດຍັງບໍ່ເດືອນ 4 ເດືອນໜຶ່ງ. ໄປມື້. ເຈົ້າ ໄປມື້. ນັ້ນລະ ປະມານ 3 ອາທິດກໍຖືວ່າຄ່ອຍໄດ້ເນາະ ສຳລັບນີ້ ເພາະວ່າຈົກຍາກ. ບໍ່ຄືເອື້ອຍໂນລີໄດ້ນຸ່ງເສື້ອນີ້ 2 ມື້ກໍຍັງບໍ່ແລ້ວ. ເຈົ້າ ເອົາເປັນວ່າໃນຕອນນີ້ເນາະ ດຽວໃຫ້ແມ່ຝາກກັບທ່ານຜູ້ຊົມມ້ຽນອີກເທື່ອໜຶ່ງ ໃຜທີ່ວ່າຊົມລາຍການສີສັນຕະຫຼາດລາວຢູ່ ເຈົ້າ ຫາກວ່າສົນໃຈ ຫຼືວ່າບໍ່ຮູ້ສະຖານທີ່ຂອງຮ້ານເນາະ ດຽວໃຫ້ແມ່ບອກກັບທ່ານຜູ້ຊົມເລີຍເຈົ້າ. ຮ້ານນີ້ຢູ່ຊັອບປິງມໍ ໂຕຊັ້ນແປດຊັ້ນ ຢູ່ຊັ້ນລຸ່ມ ຕໍ່ໜ້າຮ້ານຈຳປາ ເຈົ້າ ແລ້ວກໍຕໍ່ໜ້າທະນາຄານລາວພັດທະນາ. ແມ່ເປີດທຸກວັນແຕ່ 10 ໂມງຫາ 5 ໂມງແລງ. ເຈົ້າ. ເຈົ້າ. ຖ້າສົນໃຈກໍເຂົ້າມາທີ່ຮ້ານຂອງເຮົາເລີຍ. ເຈົ້າ ຢ້ຳເບີໂທລະສັບອີກເທື່ອໜຶ່ງແມ່. 77607600. ເຈົ້າ ເຈົ້າ ສາມາດຕິດຕໍ່ຫາແມ່ທອນໄດ້. 77607600. ແມ່ນແລ້ວ ເຈົ້າ ສຳລັບມື້ນີ້ຕ້ອງຂໍຂອບໃຈແມ່ທອນຫຼາຍໆ. ເຈົ້າ ຂອບໃຈກັບແມ່ທອນຫຼາຍໆ. ງາມບໍ່? ງາມ ຜ້າບ່ຽງງາມ ເປັນຄົນບໍ່ງາມ. ແມ່ນແລ້ວເນາະ ເຈົ້າ ນີ້ກໍເປັນຜ້າບ່ຽງຂອງຮ້ານແມ່ຈັນທອນນັ້ນເອງ. ເຈົ້າ ແລະກໍນີ້ ເຈົ້າ ນີ້ເລີຍເນາະ. ອັນນີ້ຜ້າຂາວມ້າເນາະ ທີ່ມັດແອວນີ້ໄດ້ນະ ໃຊ້ເວລາຢູ່ 3 ຊົ່ວໂມງເນາະ ເອກມັດບໍ່ເປັນ. ເຮົາພັບບໍ່ເປັນ ມັນບໍ່ໄດ້ມັດເປັນ. ເຈົ້າ ເນາະ ເມື່ອກີ້ນີ້ກໍຖືວ່າ ເຈົ້າ ພາທ່ານຜູ້ຊົມນັ້ນເຂົ້າໄປເລາະທີ່ຮ້ານແມ່ຈັນທອນ ແມ່ນແລ້ວ ຜ້າໄໝສວຍສົດງົດງາມ ຫຼາກຫຼາຍລວດລາຍ ໃຜທີ່ວ່າມັກລາຍແນວໃດ ຫຼືວ່າລາຄາແນວໃດ ເພິ່ນກໍຈະມີຕອບສະໜອງໃຫ້ ຢ່າລືມສົນໃຈຕິດຕໍ່ຫາເພິ່ນໄດ້ເນາະ ຢູ່ທີ່ຕະຫຼາດເຊົ້າຊັອບປິງມໍນັ້ນເອງ ແມ່ນແລ້ວ ຕາມເບີໂທລະສັບທີ່ເພິ່ນບອກໄປເນາະ ເຈົ້າ ກໍຖືວ່າງາມຫຼາຍເນາະ ສຳລັບ ແມ່ນແຫຼະ ແພນີ້ກັບເຈົ້າປ່ຽງນີ້ກໍບໍ່ເຂົ້າກັບໜ້າເຈົ້າເລີຍ ມັນກໍງາມຄືຄົນໃສ່ ເຈົ້າ ເອົາເປັນວ່າໃນຕອນນີ້ເນາະ ໄລຍະຂອງສີສັນແຟຊັນ ພວກເຮົາສອງຄົນຈະພາທ່ານຜູ້ຊົມນັ້ນພັກກັນກ່ອນ ແລ້ວໄລຍະຕໍ່ໄປຈຶ່ງຄ່ອຍຈະພາທ່ານຜູ້ຊົມນັ້ນໄປອີກຕະຫຼາດສົດໆ ມ່ວນໆ ມັນໆ ຂາຍປູຂາຍຜັກ ແມ່ນແລ້ວ ບາງທີມີລົດຊິ່ງນີ້ ເຮົາຊິພາທ່ານຜູ້ຊົມໄປຂີ່ລົດຊິ່ງເນາະ ບໍ່ມີເນາະ ບໍ່ມີ ເອົາເປັນວ່າພວກເຮົາຈະພາສອງຄົນ ເຈົ້າ ເອີຍ ບໍ່ແມ່ນພວກເຮົາສອງຄົນ ຈະພາທ່ານຜູ້ຊົມໄປຕະຫຼາດໃດນັ້ນ ຕ້ອງຕິດຕາມໃນໄລຍະຕໍ່ໄປ ຕອນນີ້ໄປພັກກັນກ່ອນ. ເຈົ້າເນາະ ໃນຕອນນີ້ພວກເຮົາກໍໄດ້ແພຄົນລະຜືນ ຫຼັງຈາກທີ່ວ່າໄປຢ້ຽມຊົມຢູ່ທີ່ຮ້ານແມ່ຈັນທອນຢູ່ຕະຫຼາດເຊົ້າເນາະ ຮ້ານຜ້າໄໝລາວ ຊື່ຮ້ານຫຍັງເກາະ ຊື່ຜ້າໄໝລາຍລາວວ່າຊັ້ນເນາະ ໂອ້ຍ ເປັນລວດລາຍບູຮານ ຄົບລົດເລີຍ ເຮົາກໍໄດ້ມາ ກໍຕ້ອງຂໍຂອບໃຈກັບແມ່ເພິ່ນອີກເທື່ອໜຶ່ງເດີ ໂດຍ ຂອບໃຈ ຂອບໃຈຫຼາຍໆ ແຕ່ວ່າໃນຕອນນີ້ພວກເຮົາສອງຄົນຈະພາທ່ານຜູ້ຊົມນັ້ນໄປທີ່ຕະຫຼາດສົດໃນໄລຍະຂອງ ສີສັນຕະຫຼາດບ້ານນາ ນັ້ນເອງ ເອົາເປັນວ່າຕອນນີ້ພວກເຮົາຈະພາທ່ານຜູ້ຊົມນັ້ນໄປທີ່ຕະຫຼາດກັນເລີຍ ວ່າຊິພາທ່ານນັ້ນໄປຂີ່ລົດຊິ່ງ ຊິງຊ້າມ້າໝູນ ພາເອື້ອຍແມ່ລີໄປນັ່ງຫັ້ນນະ ຂາຍເຂົ້າ ໄປນັ່ງຂາຍເຂົ້າເນາະ ສຳລັບອາທິດນີ້ພວກເຮົາຈະພາໄປທີ່ຕະຫຼາດຫ້ວຍຫົງນັ້ນເອງ ເອົາເປັນວ່າຕອນນີ້ບໍ່ຊັກຊ້າເສຍເວລາ ໄປກັນເລີຍ. ເຈົ້າເນາະ ໃນຕອນນີ້ພວກເຮົາສອງຄົນກຳລັງພາທ່ານຜູ້ຊົມນັ້ນມາທີ່ຕະຫຼາດຫ້ວຍຫົງນັ້ນເອງເນາະ ຫ້ວຍຫົງ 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 ເປັນຈັ່ງໃດຄືວ່ານຸ່ງເສື້ອຕ່າງບ້ານຕ່າງເມືອງເພິ່ນແທ້? ເອົາ ຊິຕ່າງບ້ານຈັ່ງໃດກໍເສື້ອ ບ້ານເຮົານີ້ແຫຼະເນາະ ແມ່ນແລ້ວ ແລ້ວກໍສິ້ນແຕ້ມ ມາເລາະຕະຫຼາດກໍຕ້ອງນຸ່ງໃຫ້ມັນເຂົ້າກັບບັນຍາກາດບ້ານນາແດ່ຈັກໜ້ອຍໜຶ່ງ ໂດຍສະເພາະເບິ່ງແຕ່ສະໄຕເກີບຂອງເອກ ແລ້ວກໍຊິມີເສື້ອເນາະ ສະບາຍດີເມືອງລາວວ່າຊັ້ນ ເຈົ້າເນາະ ໃນຕອນນີ້ ເອົາເປັນວ່າພວກເຮົາສອງຄົນຈະພາທ່ານຜູ້ຊົມນັ້ນເຂົ້າໄປໃນຕະຫຼາດ ເພື່ອຈະໄປຊອກແຊກຊອກຖາມແມ່ຄ້າວ່າດຽວນີ້ຜັກຢູ່ທີ່ຕະຫຼາດຫ້ວຍຫົງ ເຂົ້າ ຫຼືວ່າຊີ້ນປານານ້ຳຢູ່ໃນຕະຫຼາດນັ້ນເປັນຈັ່ງໃດແດ່ເນາະ ເຈົ້າ ແມ່ນແລ້ວ ແລະກໍຕອນນີ້ຄິດວ່າຊິເຂົ້າໄປໃນຕະຫຼາດ ຊິຊື້ປາຈັກ 2-3 ໂລໄປເຮັດຜັດຢູ່ບ້ານນະ ເອົາລະ ຕອນນີ້ນະ ພວກເຮົາສອງຄົນເຂົ້າໄປໃນຕະຫຼາດກັນເລີຍ ເຈົ້າ ນຳມາ ເອີຍ ໂນລີ ເອີຍ ໂນລີ ລະວັງແດ່ ຂ້າມທາງ ແຂນນ້ອງແດ່ ນ້ອງຢ້ານລົດ ແນມ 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 ແລ່ນເລີຍເອກ ມາໄວແມ່ ແມ່ນແລ່ນປະກັນເນາະ ເຈົ້າ ເຈົ້ານະ ມາແລ້ວ ມາແລ້ວນະ ລອດຊີວິດມາແລ້ວ ຈາກການຂ້າມທາງ ຕອນນີ້ກຳລັງຍ່າງເຂົ້າໄປໃນຕະຫຼາດກັນຢູ່ເນາະ ໄປຊອກແຊກ ຍ່າງແບບດ້ວຍຄວາມໝັ້ນໃຈ ເຊັດເຂົ້າໄວ້ເຮົານະ ໄປຂໍຜັກແມ່ຄ້າ ໄປແກງເຂົ້າແລງ ແກງໃສ່ປາຄໍ່ເນາະ ປາອື່ນໄດ້ບໍ່? ຊື້ຊີ້ນໝູເດີເນາະ ຫູໝູຍໍໆ ນີ້ຫູໝູຍໍໆ ແມ່ນຫູເຈົ້າຫວາ? ໂອ້ ເຈົ້າກໍໄດ້ເນາະ ເອີ ນະ ຫາງໝູພ້ອມ ຕົກໃຈເລີຍເນາະ ສຳລັບຕອນນີ້ເຮົາກໍໄດ້ມາຢູ່ຮ້ານຂາຍຊີ້ນໝູເອື້ອຍໂນລີເນາະ ຊີ້ນໝູ ຊີ້ນໝູ ອັນນີ້ຊີ້ນຄົນ ເອີເນາະ ລືມໄປ ສະບາຍດີ ເຈົ້າ ສະບາຍດີ ເຈົ້າ ແນະນຳຕົວເອງເລີຍ ຊື່ວ່າຈັ່ງໃດ? ຊື່ວ່າໄມເພັດ ເຈົ້າ ເຈົ້າ ຂາຍຊີ້ນຢູ່ຕະຫຼາດຫ້ວຍຫົງນີ້ໄດ້ດົນປານໃດລະ? 5 ປີ ໂອ້ 5 ປີເຕີບເນາະ ກະຊິເຂົ້າລຸ້ນອາວຸໂສ ແບບວ່າບໍ່ຕ້ອງການຄົນມາຂາຍຊ່ອຍໄດ້ຫວາ? ເຈົ້າ ຊິຝາກໜຸ່ມພິທີກອນມາຂາຍຊ່ອຍບໍ່ໄດ້? ແມ່ນລະ ເປັນຫຍັງ ມາກໍໄດ້ ບໍ່ເປັນຫຍັງ ເພາະວ່າເຮົາກໍມັກສັບຢູ່ໄດ໋ເນາະ ຊີ້ນໝູບໍ່ ຫຼືໂດຍສະເພາະເອື້ອຍໂນລີ ເຈົ້າ ແລ້ວຄືຢູ່ຮ້ານເຮົາປະເພດຊີ້ນນີ້ມີແຕ່ຊີ້ນໝູຢ່າງດຽວເລີຍແມ່ນບໍ່? ແມ່ນແລ້ວ ຊີ້ນງົວບໍ່ມີບໍ່? ຍັງວ່າມີແຕ່ຊີ້ນໝູຢ່າງດຽວເອງ ສົມພໍເຂົາວ່າຊີ້ນງົວໄປໃສ ເຫັນແຕ່ຊີ້ນໝູເນາະ ແລ້ວຢູ່ຮ້ານເຮົານີ້ຂາຍອັນຊີ້ນໝູປະເພດໃດແດ່ ທີ່ວ່າຂາຍຢູ່ຫັ້ນ? ຂາຍໝົດທຸກຢ່າງເລີຍ ໝູ ອັນເຮົາຈະສັ່ງມາເປັນໂຕເລີຍ ໂອ້ ເຈົ້າ ມີທັງດູກຂ້າງ ສາມຊັ້ນ ອີ່ຫຍັງຕ່າງໆ ມີຫາງ ມີຕີນ ມີຫູ ມີຫົວ ອັນນີ້ເປັນຫາງເດີທ່ານຜູ້ຊົມເນາະ ເຈົ້າ ເບິ່ງ ໃສ່ ຍົກພະທາດໃສ່ມາ ເຈົ້າ ອັນນີ້ໃສ່ເອື້ອຍໂນລີເນາະ ໃສ່ເນາະ ລືມໄປນະ ເອີ ບໍ່ ກິໂລໜຶ່ງ 27,000 ໃສ່ໝູກິໂລໜຶ່ງ ເຮົາຂາຍເຄິ່ງໂລນີ້ໄລ່ຈັ່ງໃດ? ເຄິ່ງໂລເຮົາກໍເອົາ 13,000 ກໍໄດ້ 13,000 ເນາະ ຈົກເລີຍອີ່ຫຼີ ຊື້ໃຫ້ແດ່ເດີບັດເມືອ ແລ້ວປະເພດເຄື່ອງໃນໝູນີ້ຂາຍຈັ່ງໃດ? ເຄື່ອງໃນຄັນເປັນຕັບ ຫົວໃຈ ໄຂ່ຫຼັງ ແມ້ມ ກະເພາະ ລີ້ນ ໄລ່ແມງວັນຊອຍເນາະທ່ານຜູ້ຊົມ ໂອ້ ແບບທຸກຢ່າງແມ່ນໂລໜຶ່ງ 40,000 ເຈົ້າ ເຈົ້າລວມກັນກໍໄດ້ເນາະ ແລ້ວຄືເປັນອັນຊີ້ນໝູສົດອີ່ຫຍັງເດ? ຊີ້ນສົດຫັ້ນໂລ 37,000 ເຈົ້າ ແລະອັນເປັນພວກຕິດນ້ຳມັນສາມຊັ້ນນີ້? ສາມຊັ້ນຫັ້ນ 37 ແຕ່ວ່າຊີ້ນຕິດມັນໂລລະ 30,000 ໂອ້ ໂດຍສະເພາະຊີ້ນແຕ່ລະປະເພດນີ້ເພິ່ນມາສົ່ງໃຫ້ບໍ່ ຫຼືວ່າເຮົາສັ່ງເອົາ? ສັ່ງມາເປັນໂຕເລີຍ ອໍ ຮັບເອົາບໍ່ ອັນຊີ້ນເປັນແບບໄຂມັນ ກໍຊິກະດູກຂ້າງນີ້ກໍເຮັດດີໄດ໋ນີ້ ແຊັກຊີ ຄືກະໜ້າຮັກເອກະລັກຂອງເຮົາ ຄືນະ ອັນວ່າຕະຫຼອດ ສະໂລແກນເຮົາ ເຈົ້າ ແລ້ວຄືຮ້ານເຮົານີ້ແບບມີບໍ່ທີ່ເຂົາເຈົ້າໂທມາສັ່ງແບບກຽມຊີ້ນ ນອີ່ຫຍັງແມ່ນໃຫ້ໄດ້ບໍ່ຈັ່ງຊີ້? ກໍມີຮ້ານເຂົ້າປຽກ ເຈົ້າ ມີຮ້ານຂາຍຂອງກິນສຸກ ເຂົາເຈົ້າກໍມານຳ. ແລ້ວເຮົາມີຮັບສົ່ງເປັນພິເສດບໍ່ ສຳລັບລູກຄ້າທີ່ວ່າສັ່ງ? ກະສົ່ງ. ສົ່ງນະ ໂດຍສະເພາະສົ່ງຫົວໃຈ. ພໍແລ້ວເອງ. ປົກກະຕິເຮົາມາເປີດຮ້ານແຕ່ຕອນຈັກໂມງນີ້? ມາກະ 6 ໂມງເຄິ່ງ. ໂອ້ ຖືວ່າເຊົ້າເຕີບເນາະ. ແລ້ວຮອດປັດຈຸບັນນີ້ເລີຍຫວາ? ຮອດ 12 ໂມງເຮົາກໍປິດໄວ້ ແລ້ວກໍ 3 ໂມງມາເປີດອີກ. ໂອ້ ເປັນສອງໄລຍະເນາະ. ເອີ ໂນລີນີ້ຍັງບໍ່ຕື່ນຊ້ຳ ນອນ. ຕື່ນແລ້ວ. ຍັງນອນໂຄມບ່ອນນອນຢູ່. ເອົາຊີ້ນໝູເດີ ກະດູກໝູ. ເອົາເນາະ ເລເຂົ້າມາເດີເນາະ ຊິຂາຍເລແລ້ວ ເຈົ້າ ເພາະວ່າຊິຂາຍເລແລ້ວນະເນາະ. ຂາຍຊີ້ນໝູ ຂາຍເລ ຂາຍເຈົ້ານີ້ນະ. ຂາຍຊີ້ນໝູ. ເອົາໝູເຈົ້າ. ເຈົ້າ ແລະຕອນນີ້ສົມມຸດວ່າທ່ານຜູ້ຊົມທີ່ກຳລັງຊົມຢູ່ທາງບ້ານເນາະ ສົນໃຈທີ່ວ່າຢາກຕ້ອງການຢາກມາສັ່ງຊີ້ນຢູ່ຮ້ານເຮົາ. ເບີໂທລະສັບກະ 99668070. ເຈົ້າເນາະ. 99668080 ໂທຫາເພິ່ນໄດ້. 8070. ໂອ້ 8070 ເນາະ 99668070 ໂທຫາຮ້ານເພິ່ນໄດ້ ຮ້ານນາງ ໄມເພັດ. ຮ້ານນາງໄມເພັດ ນັ້ນເອງເນາະ. ເຈົ້າ ໃນຕອນນີ້ດຽວມື້ໜຶ່ງໃສ່ເອກຊື້ຫູໝູໄປປີ້ງກິນຢູ່ເຮືອນກ່ອນເນາະ ເບິ່ງຄັກແລ້ວເດ້ວ່າ ຢ່າສັບໂລເລເນາະ. ເຈົ້າ ສຳລັບວັນນີ້ຂໍຂອບໃຈຫຼາຍໆເດີ. ເຈົ້າ ຂອບໃຈຫຼາຍໆ ເຈົ້າ ຫູໝູ ຫາງໝູ. ນະ ໄປເຮົາ ແລ້ວໆ. ເຈົ້າ ຜັກເດີ ເຈົ້າ ສະຫຼັດ ຫົວຫອມ ໝາກຖົ່ວ ຜັກກາດ ໝາກເຂືອ ໝາກເລັ່ນ ໝາກນາວ ໝາກເຜັດ. ຊິຮ້ອງເພງຫວາດຽວນີ້? ເອີ້ນຊື້ຜັກ. ເອີນະ ເຫັນບໍ່ ເຈົ້າເອີ້ນຢູ່ ມີຄົນເຂົ້າບໍ່ດີນະ? ກະເຈົ້າກຳລັງແນະ ເຂົ້າມາຫຍັງວ່າຊັ້ນ? ພວກນີ້ມາຫຍັງວ່າຊັ້ນ? ກ່ອນອື່ນແນະນຳເຮົາກ່ອນ ດຽວເພິ່ນບໍ່ ໂອ້ ແມ່ນແລ້ວເຈົ້າ. ສະບາຍດີ. ສະບາຍດີ. ພວກເຮົາມາຈາກລາຍການ ສີສັນຕະຫຼາດລາວເນາະ ໃນໄລຍະຂອງ ສີສັນຕະຫຼາດບ້ານນາ. ຕອນນີ້ພວກເຮົາມາຢູ່ທີ່ຮ້ານຂອງເອື້ອຍ ເອື້ອຍແສງ. ເອື້ອຍແສງ ຫ້ວຍຫົງ. ເອີ ໃຜສົນໃຈມາຫາເພິ່ນໄດ້ເດີວ່າຊັ້ນເນາະ. ສັງເກດເຫັນຮ້ານເພິ່ນເນາະ ມີຜັກນານາຊະນິດເລີຍ ບໍ່ຈັກຂີງ ຂ່າ ອີ່ຫຍັງຕ່າງໆ ບົ່ວ ຜັກທຽມ. ເຈົ້າ. ຄືຢູ່ຮ້ານເຮົານີ້ເຫັນກອງຜັກສະຫຼັດເນາະ ປັດຈຸບັນນີ້ສະຫຼັດກິໂລໜຶ່ງເທົ່າໃດ? ຂາຍກະກິໂລໜຶ່ງ 7000 ກີບ. ກິໂລໜຶ່ງ 7000 ກີບ. ໃຜຕ້ອງການຢາກເຮັດຍຳເນາະເຈົ້າ. ສົມມຸດຂາຍເປັນຂີດຊິຂາຍຈັ່ງໃດ? ກະຂີດໜຶ່ງ 700. 700 ອໍ. ເຈົ້າ ເອກໄປຢູ່ຂ້າງຫຼັງກ່ອນກໍໄດ້ເດີ. ແລ້ວຄືປະເພດໝາກເລັ່ນອີ່ຫຍັງນີ້ເດ? ກະຢາກແພງໜ້ອຍໜຶ່ງເນາະ ຊື້ຢູ່ຕະຫຼາດໃຫຍ່ກໍໂລໜຶ່ງ 10000 ແລ້ວ. ເຈົ້າ ແຕ່ວ່າເຮົາມາຂາຍແລ້ວ ແຕ່ວ່າເຂົາເຈົ້າຊື້ວ່າ 2000 3000 ສາມຫຍັງກໍໄດ້ແມ່ນບໍ່? ແລ້ວເຮົາກໍຕ້ອງໄດ້ຊັ່ງກ່ອນຈັ່ງຄ່ອຍຂາຍວ່າມັນໄດ້ທຶນບໍ່. ໂອ້ ເຈົ້າ. ລາຄາມັນສູງແລ້ວ. ຫອມລາບ ພໍແລ້ວ. ແລ້ວຄືຫົວກະຫຼ່ຳເດ? ຫົວກະຫຼ່ຳໂລໜຶ່ງ 7000. 7000 ໂອ້ ພໍກັນກັບສະຫຼັດເລີຍເນາະ. ພວກປະເພດຫົວ ອັນຫອມບົ່ວຫອມປ້ອມຫຍັງນີ້ເດ ລາຄາເທົ່າໃດ? ຫອມບົ່ວຫອມປ້ອມມັນເປັນບາງມື້ທີ່ເຮົາ ເຈົ້າ ຖ້າເຮົາໄປຊື້ລາຄາມັນສູງກໍມາເຮົາກໍໄດ້ຂາຍ. ປົກກະຕິເຮົາຂາຍມັດ ເຮັດມັດເທົ່າໃດ? ມັດ 2000. ໂອ້ ມັດ 2000. ສອງມັດກໍ 3000. ເອີ 3000 5000 ກໍໄດ້. 3000 5000. ເຈົ້າ ແລ້ວຄືສະຫຼັດຈັ່ງຊີ້ເຮົາຂາຍກິໂລໜຶ່ງເທົ່າໃດ? ກິໂລໜຶ່ງ 10000. ໂອ້ 10000 ແຕ່ວ່າກໍແລ້ວແຕ່ແບບລະດູການ ຖືກເຮົາກໍຂາຍຖືກ ມັນແພງເຮົາກໍແພງແມ່ນບໍ່? ເຈົ້າ. ແລ້ວຄືຢູ່ຮ້ານເຮົານີ້ສ່ວນໃຫຍ່ຜັກໂຕໃດທີ່ວ່າລາຄາແພງກວ່າໝູ່? ກະບໍ່ຄ່ອຍມີໂຕໃດແພງຫຼາຍ ຊ່ວງນີ້ເຂົາເຈົ້າປູກຫຼາຍເດ້. ໂອ້ ເປັນຊ່ວງລະດູແລ້ງເນາະ ຍາມໜາວຊິເຂົາເຈົ້າຈະປູກຫຼາຍ. ຄັນຍາມຝົນ ແລ້ວສົມມຸດ ຂາຍແພງ. ແລ້ວໝາກເຜັດນີ້ຂາຍຈານເທົ່າໃດນີ້? 2000. 2000 ເອື້ອຍໂນລີ ເອົາຖົງມາໂຕ່ງໃສ່ແລ້ວເມືອບ້ານ. ໜ່ວຍໃຫຍ່ກໍມີ ໜ່ວຍນ້ອຍກໍມີ. ເຈົ້າ ໜ່ວຍໃຫຍ່ກໍມີ. ແລ້ວຄືຮ້ານເຮົາ ປົກກະຕິເຮົາມາເປີດຮ້ານແຕ່ຕອນຈັກໂມງນີ້ເອື້ອຍ? 7 ໂມງຕອນເຊົ້າ. ຈົນຮອດຈັກໂມງຕອນແລງ? 7 ໂມງເຄິ່ງ. ໂອ້ 7 ໂມງເຊົ້າຫາ 7 ໂມງແລງ ໃຜທີ່ຕ້ອງການຢາກໄດ້ຜັກ ມາອຸດໜູນເພິ່ນໄດ້ເດີ ຢູ່ຕະຫຼາດຫ້ວຍຫົງ. ເຈົ້າເນາະ ມີຫຼາກຫຼາຍຢ່າງເລີຍ. ປາແດກກໍມີ ໜໍ່ໄມ້ກໍມີ ແກງໜໍ່ໄມ້ກໍຊື້ໄປເນາະ. ອັນນີ້ ຫອມລາບ ຫອມລາບເນາະ. ເຈົ້າ. ອັນນີ້ ຜັກບົ້ງ ຜັກບົ້ງ. ເຈົ້າ. ອັນນີ້ຜັກລວມມິດໄປຂົ້ວໄດ້. ເຈົ້າ. ອັນນີ້ເອກເນາະ ໄປໃສ່ໄກ່ກໍໄດ້ເຈົ້າ. ອັນນີ້ໝູຕອນ. ເຈົ້າ ສຳລັບວັນນີ້ກໍຕ້ອງຂອບໃຈຫຼາຍໆເນາະ. ແລ້ວກໍຕອນນີ້ກໍຢູ່ກັບເຈົ້າຂອງຮ້ານທີ່ວ່າໜ້າຮັກ ໜ້າຮັກ ເຈົ້າ ຢາກໄດ້ປາຟຣີອີກແລ້ວເນາະ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ແນະນຳຕົວເອງເລີຍເນາະ. ເອື້ອຍຊື່ວ່າຈັ່ງໃດ? ຊື່ວ່ານາງພາເນາະ. ເຈົ້າ ເອື້ອຍພາຂາຍປາຢູ່ຕະຫຼາດຫ້ວຍຫົງ. ເຈົ້າ ຢູ່ຮ້ານເຮົານີ້ມີປາປະເພດຫຍັງແດ່ເອື້ອຍ? ກໍຊິມີປາຕອງ ມີຈຳພວກປາທຳມະຊາດເນາະ ເປັນປາຕອງ ປາກົດ ປາແຂ້. ໂອ້ ເຈົ້າ. ອັນນີ້ແມ່ນປາແຂ້ເນາະທ່ານຜູ້ຊົມ. ເອີ ຄືປາແຂ້ນັ້ນກິໂລໜຶ່ງເທົ່າໃດ? ເຈົ້າ. ເຈົ້າ. 50000. ໂອ້ 50000. ແລ້ວຄືປານາງນີ້ເດ? ປານາງນີ້ 80000. ປານາງເດີ ປາທ້າວບໍ່ມີ ມີແຕ່ປານາງ. ປານາງເນາະ ປາຄືເອື້ອຍໂນລີນີ້ກໍມີ. ປານາງ ແລ້ວຄືພວກປະເພດປາກົດເນາະ? ປາກົດ 60000. ໂອ້ ເຈົ້າ. ປາສະກາງໄດ້ກິໂລເທົ່າໃດ? ກາງ 35. ເຈົ້າ. ແລ້ວໂຕສຸດທ້າຍແມ່ນປາ ປາເພຍ ນັ້ນ 40000. ປາ ໂອ້ ສົມມຸດວ່າປາກົດນີ້ ຖ້າເຮົາຈັບນີ້ຊິເປັນອັນຕະລາຍຕໍ່ເຮົາບໍ່? ເຈົ້າ ມັນມີງ່ຽງເດ້. ເອີ ຕ້ອງລະວັງເນາະ ເວລາເຮົາຈັບ. ແລ້ວຄືປາຕອງເຮົານີ້ຂາຍກິໂລເທົ່າໃດ? ຖ້າສົມມຸດວ່າຂູດແລ້ວຂາຍໂລລະແສນເນາະ. ໂອ້ ໂອ້ ໂຕນີ້ເປັນໂຕນີ້ຂູດແລ້ວ. ເຈົ້າ ເປັນອັນລາບແລ້ວໄດ້. ປາຕອງນີ້ກິໂລເທົ່າໃດ? ແບບບໍ່ໄດ້ທັນໄດ້ອັນ ບໍ່ທັນໄດ້. ເອີ ແມ່ນລະ 35. ໂຕນີ້ ໂອ້ ເຈົ້າ. ຄືວ່າໂຕນີ້ນີ້ເຮົາກຳລັງອັນນ່າ ສະແລະອອກມາ ກຳລັງຊິຂູດໃສ່ຖົງຄືແບບນີ້ແມ່ນບໍ່? ແມ່ນແລ້ວ ເພື່ອຈະໄປເຮັດລາບແລ້ວ. ນີ້ເດ້ເນາະ. ເຈົ້າ. ອັນນີ້ປາຫຍັງອັນນີ້? ອັນນີ້ປາສະຫວາຍໃຫຍ່. ອັນນີ້ປາມີໄຂມັນ. ອັນນີ້ລະໂລໜຶ່ງ. 30,000. ໂອ້ ເຈົ້າ ກໍຖືວ່າເປັນປະເພດປາທຳມະຊາດທີ່ວ່າເພິ່ນເອົາມາຂາຍຢູ່ທີ່ຕະຫຼາດຫ້ວຍຫົງເນາະ. ສຳລັບຮ້ານເອື້ອຍ ເອື້ອຍພາເນາະ. ໂອ້ ຈື່ຊື່ອີກ ເຈົ້າ ທີ່ແທ້ມັນເອື້ອຍພາ ຈ້າງກໍບໍ່ໄດ້ ເນາະ ຕ້ອງໄດ້ຊື້ເອົາເນາະ ກິໂລໜຶ່ງ 10 ຂີດ. ເຈົ້າ ປົກກະຕິເອື້ອຍມາເປີດຮ້ານນີ້ ຈະແມ່ນແຕ່ເຊົ້າເລີຍບໍ່? ກໍ 3 ໂມງແລງ. ໂອ້ 3 ໂມງແລງ. ໂອ້ 3 ໂມງເພິ່ນມາເປີດຮ້ານສຳລັບຂາຍ. ແລ້ວຄືຮ້ານນັ້ນ ທາງຮ້ານເອື້ອຍພາ ແບບເວລາທີ່ວ່າລູກຄ້າເຂົາເຈົ້າຕ້ອງການໄດ້ ຢາກໄດ້ຈຳນວນຫຼາຍ ເຮົາກໍສາມາດຕອບສະໜອງໃຫ້ເຂົາເຈົ້າໄດ້ບໍ່? ເຈົ້າ ສົມມຸດເປັນປາຕອງກໍໄດ້ຢູ່. ໄດ້ຢູ່. ເປັນປາຕອງ. ສ່ວນເຂົາເຈົ້າສົນໃຈຢາກໄປເຮັດ ຊື້ໄປຫຼາຍ ຊິສາມາດບອກເບີເພິ່ນໄດ້ບໍ່ ທ່ານຜູ້ຊົມ? ເຈົ້າ. ເຈົ້າ ໄດ້. ເຈົ້າ ເບີຫຍັງເອື້ອຍ ບອກເລີຍ. 54334847. 54334847 ເນາະ ຕິດຕໍ່ເອື້ອຍພາເພິ່ນໄດ້ ໃຜທີ່ຢາກໄດ້ປາວ່າຊັ້ນຊະ. ເຮັດຫຍັງນີ້? ມັດເພ້ຍຂາຍ. ຂ້ອຍລະນຶກວ່ານ້ຳກະທິເດ້. ໄປບ່ອນໃໝ່ບໍ່ອີກ? ອັນນີ້ແມ່ນນ້ຳຫວານເດ້ທ່ານຜູ້ຊົມ. ວາຍ ບໍ່ແມ່ນ ອັນນີ້ແມ່ນເລືອດ. ດຽວນີ້ເນາະ ກຳລັງຢູ່ຮ້ານຂາຍຊີ້ນງົວເນາະ ເຊິ່ງວ່າຊີ້ນງົວແນ່ນອນວ່າມັນຕ້ອງເປັນຊີ້ນປະເພດເຮັດລາບ. ເຈົ້າ ມັນຕ້ອງມີເພ້ຍ ມີເຄື່ອງໃນ. ອັນນີ້ມີເພ້ຍ ແລ້ວກໍອັນນີ້ມີເລືອດ ທີ່ວ່ານ້ຳກະທິ. ຊິປ່ຽນອາຊີບໃໝ່ເນາະ ແລ້ວຊິມາຂາຍຊີ້ນຊ່ອຍອີ່ແມ່ວ່າຊັ້ນ. ເຈົ້າ ນະ ແລ້ວກໍຊິມີຊີ້ນງົວ ແລ້ວກໍກະດູກຂ້າງ ອັນນີ້ແມ່ນກະດູກຂ້າງ. ຊິວ່າເປັນລູກໃພ້ອີ່ແມ່ຕິບໍ? ແລ້ວຕອນນີ້ເນາະ ດຽວເຮົາມາທັກທາຍເຈົ້າຂອງຮ້ານເພິ່ນກ່ອນເນາະ. ເຈົ້າ ແມ່ບໍ? ແມ່ນແຫຼະ. ເຈົ້າ. ແມ່ຊື່ແມ່ຂັນ ແມ່ຂັນທອງ. ໂອ້ ຮ້ານແມ່ຂັນທອງເດີ ຂາຍຊີ້ນງົວຢູ່ຕະຫຼາດ. ຕະຫຼາດ. ໂອ້ຍ ຕະຫຼາດ ຕະຫຼາດທົ່ງຂັນຄຳ. ເຈົ້າ. ເຈົ້າ. ຕອນເຊົ້າ 3 ໂມງເຊົ້າ ອີ່ແມ່ຕື່ນໄປດອນດູ. ເຈົ້າ ເພື່ອໄປຊື້ຊີ້ນແມ່ນບໍ່? ຍ່າງມາຮອດທົ່ງຂັນຄຳ. ເຈົ້າ. ຕອນເຊົ້າອີ່ແມ່ຂາຍທົ່ງຂັນຄຳ. ເຈົ້າ. 9 ໂມງເຄິ່ງ 10 ໂມງຍ່າງອີ່ແມ່ໜີ. ໜີ ໜີໄປໃສ? ພັກຜ່ອນ ໄປພັກຜ່ອນ. ແລ້ວຕອນແລງແລ້ວກໍມາທີ່ຕະຫຼາດຫ້ວຍຫົງ. 3 ໂມງເຄິ່ງ. ອາເລເດີ ເຊີນເດີ. ເຈົ້າ. ຕະຫຼາດ. ເຈົ້າ. ຄືອັນຊີ້ນຢູ່ຮ້ານອີ່ແມ່ນີ້ແມ່ນຂາຍກິໂລໜຶ່ງເທົ່າໃດ? ປະເພດຊີ້ນງົວຈັ່ງຊີ້. ຕອນເຊົ້າອີ່ແມ່ຂາຍ ແມ່ຂາຍລາຄາສົ່ງ ອີ່ແມ່ຊື້ຫັ້ນນະ 64 ຫາ 65 ອີ່ແມ່ຂາຍ 600. ໂອ້ ສະແດງວ່າແມ່ຂາຍສົ່ງພ້ອມແມ່ນບໍ່? ຂາຍສົ່ງພ້ອມ. ເຈົ້າ ແລ້ວຄືເຮົາຂາຍຢູ່ອັນຫ້ວຍຫົງ. ອີ່ແມ່ຂາຍຕອນແລງ ຂາຍແຕ່ 65,000. ໂອ້ ກໍຖືວ່າລາຄາເປັນກັນເອງເນາະ ສາມາດຕໍ່ໄດ້ເນາະ. ແມ່ນແລ້ວ ແຕ່ວ່າສົມມຸດວ່າທ່ານຜູ້ຊົມ ເຈົ້າ ທີ່ກຳລັງຊົມລາຍການຂອງພວກເຮົາຢູ່ເນາະ ຢາກໄດ້ຊີ້ນແບບວ່າຄືອີ່ແມ່ວ່າຂາຍສົ່ງຊີ້ນະ ແມ່ບອກເບີທ່ານຜູ້ຊົມເລີຍ ບາງເທື່ອເຂົາເຈົ້າຕິດຕໍ່ຫາແມ່. ເຈົ້າ. ຄັນຖ້າວ່າຢາກມີວຽກມີງານຫັ້ນນະ ເຈົ້າ ມີງານດອງ ຫຼືວ່າມີງານສັງສັນຫຍັງຫັ້ນນະເນາະ ກໍໄປຫາແມ່ໄດ້ທີ່ອັນນະ ຕະຫຼາດທົ່ງຂັນຄຳ. ເຈົ້າ. ແຕ່ 5 ໂມງຈົນວ່າ ສ່ວນຫຼາຍກໍ 5 6 ໂມງ. ເຈົ້າ. ປະຈຳເຮົາຈະຫຼາຍ. ໂທຫາແມ່ ຕິດຕໍ່ແມ່ໄດ້ຈັ່ງໃດ? ທີ່ 55687913. 55687913. ແລ້ວໃຜທີ່ຕ້ອງການຢາກໄດ້ຊີ້ນຈຳນວນຫຼາຍ ໄປເຮັດແຈ່ວເຮັດຈອມສູ່ເຂົ້າສູ່ຂວັນ ຕິດຕໍ່ຫາແມ່ຂັນໄດ້. ດຽວອັນນັ້ນເອື້ອຍໂນລີຈັກໜ້ອຍ. ແລ້ວກໍຊີ້ນມູນ ຊີ້ນຫຍັງ ເຮົາກໍມີ. ຢູ່ຮ້ານເຮົາຈະ ເຈົ້າ ມີເບິດທຸກອັນເລີຍ. ແບບພວກເຄື່ອງໃນ ເພ້ຍເພີ້ ມີ ໂອ້ ຄົບ. ນັບແຕ່ຊີ້ນ ເຈົ້າ ອຸ້ມທ້ອງເນາະ ລ່ອນ ເຮັດເຝີ ໂອ້ ແລະກະດູກແກງ ເຄື່ອງໃນ ໃສ່ບັກເຟືອງ ໃສ່ອ່ອນ ເຈົ້າ ແລະກະດູກແກງ ມີ ຄົບຊຸດຂອງງົວ. ຄົບຊຸດເນາະ. ເຈົ້າ ຄົບຊຸດຂອງງົວ ແມ່ນສາມາດໄປຫາແມ່ຂັນໄດ້. ແມ່ນແລ້ວ. ເຈົ້າ ອັນຄືກະດູກຈັ່ງຊີ້ນີ້ແມ່ຂາຍກິໂລໜຶ່ງເທົ່າໃດ? ຄັນໂຕງາມໆນີ້ ດູກຂ້າງກົ້ນ ແມ່ຂາຍ ອັນນະ 28,000. ໂອ້ 28,000. ແລະເຄື່ອງໃນຫັ້ນເດເຈົ້າ? ເຄື່ອງໃນຂອງແມ່ນີ້ມັນຈະເປັນອັນນະ ເຄື່ອງໃນດອນດູເນາະ. ເຈົ້າ. ແລ້ວກະແມ່ກະຊື້ມາກະ 45 ໂຮງງານ ແມ່ມາຂາຍອັນນະ 48,000. ໂອ້ ເຈົ້າ. ແມ່ປາດຄູມັນ ຄູຈະຂາຍອອກ ຂາຍສົ່ງພວກຮ້ານອາຫານ. ເຈົ້າ. ໂອ້ ໂຮງແຮມ. ແບບທີມງານຂອງເຮົານີ້ກໍຄິດວ່າເຮັດທຸລະກິດຂາຍງົວສົ່ງວ່າຊັ້ນ ຊິໄດ້ຕັດງົວໂຕນີ້ຕັດ. ເມື່ອກີ້ຫາກໍເວົ້າວ່າເປັນໝູ ບັດນີ້ວ່າປ່ຽນໃຈວ່າເປັນງົວເລີຍ. ເອື້ອຍບໍ່ຄືໝູລະ ເອື້ອຍຄືໜ້າງົວ. ເຈົ້າເນາະ ສຳລັບມື້ນີ້ກໍຕ້ອງຂໍຂອບໃຈແມ່ຂັນຫຼາຍໆເນາະ. ຂອບໃຈຫຼາຍໆເດີ. ເຈົ້າ. ວ້າວ ເນາະ ຮູ້ສຶກວ່າ ໄປຕະຫຼາດຫ້ວຍຫົງບໍ່ເສຍຖ້ຽວທ່ານຜູ້ຊົມເນາະ ໄປແລ້ວໄດ້ຫິ້ວຖົງຊີ້ນມາພ້ອມ ເພາະວ່າແມ່ຄ້າເພິ່ນໃຈດີໃຈດີ ເພິ່ນເອົາຊີ້ນກັບເພ້ຍໄປໃຫ້ເຮັດລາບວ່າຊັ້ນ ກໍເລີຍໄດ້ເຂົ້າແລງກັນທີມງານ. ບໍ່ແມ່ນໄປເຮັດນ້ຳຫວານ. ເຈົ້າ. ເນາະ ເພ້ຍເນາະ ກໍນຶກວ່ານ້ຳຫວານ. ກໍອັບເດດເປັນທີ່ຮຽບຮ້ອຍ ເຈົ້າ ສຳລັບລາຄາຊີ້ນໝູ ຊີ້ນງົວ ແລ້ວກໍປູປານານ້ຳ. ປູປານານ້ຳ. ແຕ່ວ່າກໍໜ້າເສຍດາຍ ເພາະວ່າພວກເຮົາໄປມື້ກີ້ນີ້ເນາະ ກໍຍັງບໍ່ເບິດເດ້ຫັ້ນ ຍັງມີພວກເຂົ້າຂອງກິນສຸກ. ເອົາເປັນວ່າໃນອາທິດຕໍ່ໄປ ພວກເຮົາຈະພາທ່ານຜູ້ຊົມນັ້ນໄປສືບຕໍ່ກັນແລ້ວກັນເນາະ. ແມ່ນແລ້ວ ຍັງອີກຫຼາຍໆເນາະ ໂດຍສະເພາະຮຳນີ້ຍັງບໍ່ທັນໄດ້ໃຫ້ເອື້ອຍໂນລີກິນເທື່ອ. ຕ້ອງຕິດຕາມເນາະ ໃນອາທິດຕໍ່ໄປວ່າພວກເຮົາຊິມີອີ່ຫຍັງມາໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມກັນແບບເດັດໆກັນເລີຍ. ເຈົ້າເນາະ ສຳລັບອາທິດນີ້ກໍຕ້ອງຂໍຂອບໃຈທຸກໆການສະໜັບສະໜູນ ເຈົ້າ ທີ່ເພິ່ນໃຫ້ພວກເຮົາໄປລົງໄປຊອກໄປແຊກໄປລົບກວນສະຖານທີ່. ບໍ່ວ່າ ແມ່ນແລ້ວ ກໍຕ້ອງຂໍຂອບໃຈນຳບໍລິສັດ ເຈົ້າ ເນາະ ອັນນະ ບໍລິສັດຫຍັງລະ? ໂຮງພິມແມັກອອບເຊັດ ເຈົ້າ ແລ້ວກະຮ້ານຜ້າໄໝຂອງແມ່ຈັນທອນ. ຮ້ານຜ້າໄໝຫຍັງບໍ່? ຜ້າໄໝລາຍລາວນັ້ນເອງ. ເຈົ້າ ເຈົ້າ ແລ້ວກະຕະຫຼາດຫ້ວຍຫົງ. ແມ່ນແລ້ວ. ພ້ອມກັບສະຖານທີ່ໃຫ້ເຮົາຖ່າຍທຳຢູ່ທີ່ ຕະຫຼາດເຊົ້າ ຊັອບປິງມໍ ແລ້ວກໍເປັນຮ້ານກາເຟເນາະ ງາມໆ ແບບຄລາສສິກຄລາສສິກກັນເລີຍເນາະ. ມາໄດ້ກິນກາເຟແຊບໆ ສາມາດມາອຸດໜູນໄດ້. ໃຜບໍ່ມາກໍບໍ່ໄດ້ກິນກາເຟສົດເຊັ່ນເກົ່າເຊັ່ນເຄີຍ. ສຳລັບມື້ນີ້ພວກເຮົາສອງຄົນ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່ໃນວັນເສົາໜ້າ. ສະບາຍດີ. ສະບາຍດີ. ອ້າວ. So get in.